ນຳທ່ານຜູ້ຊົມມາຕິດຕາມກັນທີ່ວຽກງານຂອງກະຊວງຍຸຕິທຳ, ເຊິ່ງໄດ້ຈັດພິທີປາຖະກະຖາ ເນື່ອງໃນໂອກາດວັນສ້າງຕັ້ງກອງທັບປະຊາຊົນປະຕິວັດລາວຄົບຮອບ 77 ປີ, 20 ມັງກອນ 1949 ຫາ 20 ມັງກອນ 2026. ພິທີຈັດຂຶ້ນໃນວັນທີ 21 ມັງກອນ 2026 ໃຫ້ກຽດເຂົ້າຮ່ວມ ແລະ ປາຖະກະຖາ ໂດຍພົນໂທ ສາດສະດາຈານ ປະລິນຍາເອກ ວົງຄຳ ພົມມະກອນ ຮອງປະທານສະຫະພັນນັກຮົບເກົ່າແຫ່ງຊາດລາວ, ມີສະຫາຍ ໄພວີ ສີບົວລີພາ ລັດຖະມົນຕີກະຊວງຍຸຕິທຳ, ມີສະຫາຍຮອງເລຂາຄະນະບໍລິຫານງານພັກ, ຄະນະປະຈຳພັກກະຊວງ, ຄະນະບໍລິຫານງານພັກກະຊວງ, ພ້ອມດ້ວຍສະມາຊິກພັກສົມບູນສຳຮອງ ແລະ ພະນັກງານລັດຖະກອນຂອງກະຊວງເຂົ້າຮ່ວມ. ພົນໂທ ສາດສະດາຈານ ປະລິນຍາເອກ ວົງຄຳ ພົມມະກອນ ໄດ້ເລົ່າຄືນເຖິງມູນເຊື້ອອັນພິລະອາດຫານໃນການຕໍ່ສູ້ກູ້ຊາດ ແລະ ບໍ່ຍອມຈຳນົນຂອງກອງທັບປົດປ່ອຍປະຊາຊົນລາວໃນເມື່ອກ່ອນ, ກໍຄືກອງທັບປະຊາຊົນລາວໃນປັດຈຸບັນ. ນັບແຕ່ມື້ສ້າງຕັ້ງໄລຍະການຕໍ່ສູ້ປົດປ່ອຍຊາດ, ຍາດເອົາເອກະລາດ ແລະ ການເຕີບໃຫຍ່ຂະຫຍາຍຕົວຂອງກອງທັບປະຊາຊົນລາວໃນແຕ່ລະໄລຍະຂອງການປະຕິວັດລາວ. ໃນນັ້ນ, ສະຫາຍໄດ້ຍົກໃຫ້ເຫັນມູນເຊື້ອ ແລະ ວິລະກຳອັນລ້ຳເລີດ, ຄວາມອົງອາດກ້າຫານ, ຄວາມເດັດດ່ຽວໜຽວແໜ້ນ ແລະ ບໍ່ຍອມຈຳນົນຂອງກອງທັບປະຊາຊົນລາວໃນການຕໍ່ສູ້ຈັກກະພັດລ່າເມືອງຂຶ້ນ ທັງແບບເກົ່າ ແລະ ແບບໃໝ່ ໃນແຕ່ລະບັ້ນຮົບ, ເວົ້າລວມເວົ້າສະເພາະ ບັນດານັກຮົບປະຕິວັດ, ນັກຮົບວິລະຊົນ ທີ່ໄດ້ເສຍສະຫຼະເລືອດເນື້ອ, ສະຫຼະຊີວິດ, ສະຫຼະຄວາມສຸກ ແລະ ຜົນປະໂຫຍດສ່ວນຕົວ ເພື່ອອຸທິດໃຫ້ແກ່ການປະຕິວັດຊາດ, ປະຊາທິປະໄຕ ກໍຄືການປົກປ້ອງອຳນາດອະທິປະໄຕ, ຜືນແຜ່ນດິນອັນຄົບຖ້ວນ ແລະ ຫວງແຫນຂອງຊາດລາວໄວ້ໃຫ້ໝັ້ນຄົງມາ ໃນໄລຍະທີ່ປະເທດຊາດໄດ້ຮັບການປົດປ່ອຍ. ກອງທັບປະຊາຊົນລາວຍັງສືບຕໍ່ຮັກສາມູນເຊື້ອອັນພິລະອາດຫານ, ນ້ຳໃຈເສຍສະຫຼະ ແລະ ຄວາມຈົງຮັກພັກດີຕໍ່ພັກ, ຕໍ່ລັດ ແລະ ຕໍ່ປະຊາຊົນລາວ. ຄືດັ່ງຄຳເວົ້າທີ່ວ່າ, ທະຫານກັບປະຊາຊົນຄືປາກັບນ້ຳ, ໃນເວລາສະຫງົບກໍເອົາໃຈໃສ່ປັບປຸງກຳລັງໃຫ້ມີຄວາມເຂັ້ມແຂງ ແລະ ປະກອບສ່ວນຢ່າງຕັ້ງໜ້າເຂົ້າໃນພາລະກິດປົກປັກຮັກສາ ແລະ ພັດທະນາປະເທດຊາດ, ເຂດນ້ຳແດນດິນ, ອຳນາດອະທິປະໄຕຂອງຊາດ. ການຈັດປາຖະກະຖາວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 77 ປີຄັ້ງນີ້ ກໍເພື່ອເຮັດໃຫ້ພະນັກງານລັດຖະກອນຂອງກະຊວງຍຸຕິທຳໄດ້ຮັບຮູ້ເຂົ້າໃຈ ແລະ ກຳໄດ້ກ່ຽວກັບປະຫວັດຕົ້ນກຳເນີດ, ການເຕີບໃຫຍ່ຂະຫຍາຍຕົວ, ການຕໍ່ສູ້ອັນພິລະອາດຫານເດັດຂາດ, ບໍ່ຍອມຈຳນົນຂອງກອງທັບປະຊາຊົນລາວໃນແຕ່ລະໄລຍະຂອງການປະຕິວັດລາວ ນັບຕັ້ງແຕ່ມື້ສ້າງຕັ້ງຈົນເຖິງປັດຈຸບັນ.